ກາບສະບາຍດີ ເຂົ້າສູ່ຊ່ອງຈິດຮັກລົດໄຖຊິງ. ຫຼັງຈາກຫ່າງຫາຍບໍ່ລົງຄລິບໄປດົນເນາະ ຫາກມີວຽກໃນຄອບຄົວແດ່ເນາະ ກໍເລີຍບໍ່ໄດ້ລົງຄລິບ. ມື້ນີ້ກໍມາເຮັດພາຍເນາະ ງົວໂຕໜຶ່ງ ງົວໃຫຍ່ ປາໝື່ນປາຍນີ້ແຫຼະ. ມາແພັກຄູ່ຄືເກົ່າເນາະ 95 ບ່າວພະລັງເຮົາ. ຖ້າຄັນໜ້າຕັ້ງຄັນຄວາມສູງຂຶ້ນແລ້ວເນາະ ຈັ່ງເອົາດິນຂຶ້ນ. ນີ້ກະມາບ້ານນາບໍ່ເນາະ. ກະຈະລົງຄລິບໃຫ້ເບິ່ງເລື້ອຍໆ ຫຼືວ່າໃຜຢາກເຫັນຄລິບຣີວິວເນາະ ດຽວຊິຣີວິວໃຫ້ລົດສອງຄັນ. ດຽວເຮົາຊິເຮັດຄລິບຣີວິວໃຫ້ລົດຄັນນີ້ ກໍລົດຄັນຕົວຍັງດຸດຢູ່ເນາະ. ຄວາມສູງຂອງຄັນກໍຊິປະມານ 5 ແມັດນີ້ແຫຼະ 4-5 ແມັດ. ຄວາມຍາວກໍ 100. ລາຄາເຖິງກໍ 5 ແມັດ 6 ແມັດ 7 ແມັດພຸ້ນແຫຼະເນາະ 9 ແມັດ 10 ແມັດກໍໄດ້ ເພາະລາຄາມັນໄດ້ກັນເນາະ. ໂຕນີ້ແມ່ນລາຄາມັນບໍ່ສູງປານໃດເນາະ ກະເພື່ອດຸດແລ້ວກໍຊິປະມານຖ້ວມລາຄາ M95 ເນາະ ຄວາມສູງ. ດຽວຈັກໜ່ອຍຊິໃຫ້ຕາກ້ອງເຮົາມາຖ່າຍໃຫ້ເນາະ ບ່ອນຕອນ ມັນຊິຫຼາຍ EP ແດ່ ຕອນແລ້ວກັບຕອນເຮັດເນາະ. ຈູງໄປເບິ່ງໃກ້ໆເລີຍ. ຕອນນີ້ກໍໃກ້ຈະປິດຫຼັງຄາແລ້ວແຫຼະ. ດຽວຈັ່ງຈະໃຫ້ຕາກ້ອງມາຖ່າຍໃຫ້ເນາະ. ຕອນຢູ່ເທິງຄັນ ດຽວຊິຖ່າຍມຸມຢືນຢູ່ເທິງຄັນໃຫ້ເບິ່ງເນາະ. ດຽວຕິດຕາມ EP ຕໍ່ໄປ.